ສະບາຍດີ FC ທຸກຜູ້ທຸກຄົນ ອັນນີ້ຄືຊີວິດຂອງເຮົາເນາະພີ່ນ້ອງເນາະ ຍາມແລງເນາະ ກໍຊິປະມານນີ້ເນາະພີ່ນ້ອງ ລັງຟືນລັງໄຟພີ່ນ້ອງ ລັງໄຟຕົ້ມປາເນາະພີ່ນ້ອງເນາະ. ອັນນີ້ຄືວ່າລັງຖ່ານເນາະພີ່ນ້ອງເດີ ລັງຖ່ານ. ອັນນີ້ກໍເຮົາໄດ້ໃສ່ອັນນີ້ເຂົ້າໄປແລ້ວພີ່ນ້ອງ ກໍຊິມີຊາ ແລ້ວກໍມີໃບຜັກກູດ ເກືອ ແປ້ງນົວເນາະພີ່ນ້ອງເນາະ. ຕົວດີ ນີ້ເດີພີ່ນ້ອງ ຊີວິດຂອງເຮົາ. ອັນນີ້ກໍຄືປາເຮົາໄປຫວ່ານໄດ້ເນາະພີ່ນ້ອງເນາະ ເປັນປານິນໂຕບັກໃຫຍ່ ປະມານໄຊໂລກັບປາຄໍ່ພີ່ນ້ອງ. ແຕ່ວ່າຕອນນັ້ນກຳລັງກໍ່ໄຟຢູ່ພີ່ນ້ອງ ໂອ້ ທາງນັ້ນກໍໜຶ້ງເຂົ້າຢູ່ພີ່ນ້ອງເອີຍ. ຊິພາມາເບິ່ງພີ່ນ້ອງ ມື້ໜຶ່ງສອງອັນບໍ່ໄດ້ນີ້ພີ່ນ້ອງ ນີ້ໜຶ້ງເຂົ້າພີ່ນ້ອງ ເຂົ້າໜຽວຮ້ອນໆ ພີ່ນ້ອງເອີຍ. ເອົາພີ່ນ້ອງ ເຮົາກໍຊິຝາກກົດໄລ ກົດແຊ ກົດຕິດຕາມສ່ຳນີ້ເນາະພີ່ນ້ອງເນາະ. ຖືວ່າອັນນີ້ເປັນຊີວິດປະຈຳວັນຍາມແລງເນາະພີ່ນ້ອງເນາະ. ສະບາຍດີ FC ພີ່ນ້ອງປ້ອງປາຍ ມື້ນີ້ມາກິນເຂົ້າແລງນຳກັນເດີພີ່ນ້ອງເດີ. ຕົ້ມປາຄໍ່ ຕົ້ມປານິນພີ່ນ້ອງ ນີ້ພີ່ນ້ອງ ໂຕໃຫຍ່ເອີຍ. ນີ້ເຊຟເຮົາພີ່ນ້ອງ ຄົນທີ່ເຮັດກິນພີ່ນ້ອງ ເປັນເຊຟກະທະຮ້າງເດີພີ່ນ້ອງເດີ. ເບິ່ງຫຸ່ນພຸ້ນຂະໜາດເດີພີ່ນ້ອງ ໂຮງງານໃຫຍ່ເປັນໃຫຍ່ໄດ໋ພີ່ນ້ອງ ໃສ່ໃຈງາມໆ. ພີ່ນ້ອງ ໂຮງງານເພິ່ນນີ້ຄືວ່າໃຫຍ່ອັນດັບໜຶ່ງໃນປະເທດໄທກໍວ່າໄດ້ພີ່ນ້ອງເດີ ພີ່ນ້ອງເດີ. ຜູ້ເຮົາພາກນະ ຍັງເປັນຕາຫົວເນາະພີ່ນ້ອງເນາະ ໂຮງງານເພິ່ນໃຫຍ່ຂະໜາດພີ່ນ້ອງ ພຸ້ນ. ເອົາພີ່ນ້ອງ ຝາກກົດໄລກົດແຊເດີພີ່ນ້ອງເດີ. ນີ້ໆ ພີ່ນ້ອງ ປາດ ຍັງຮ້ອນເລີຍ ນີ້ພີ່ນ້ອງ ເຈົ້າກະປານກິນວ່າຕິ ຍັງກິນ. ເອົາພີ່ນ້ອງ ເທົ່ານີ້ເນາະພີ່ນ້ອງເນາະ ຈົບຄລິບສ່ຳນີ້.